ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ສະບາຍດີຍາມສາຍໆ ພີ່ນ້ອງ ພໍ້ກັບບ່າວອອຍຄືເກົ່າເນາະ. ຫາກະໝູກິນນົມແລ້ວພີ່ນ້ອງ ແລ້ວກະເຂົ້າມາສວນເນາະ. ອີ່ແມ່ວ່າໄດມັນຈັກເປັນຫຍັງເປີດບໍ່ໄດ້ເພິ່ນວ່າ ບ່າວອອຍມາເປີດບາດນີ້. ສະຫຼຸບແລ້ວເພິ່ນປິດກ໊ອກບໍ່ຈັກ ຫຼືແນວໃດ ຫຼືວ່າເປີດອັນກ໊ອກປັກໄຟບໍ່ສຸດບໍ່ ແລ້ວໄຟແລ້ວມັນບໍ່ເຂົ້າຂຶ້ນຈັ່ງຊີ້ເພິ່ນວ່າ. ສະແດງວ່າເປີດກ໊ອກນ້ຳບໍ່ສຸດເດ້. ບ່າວອອຍເລີຍມາເປັ່ງໄວ້ນີ້ພີ່ນ້ອງ ເພິ່ນວ່າເປັ່ງໄວ້ໃຫ້ເພິ່ນແດ່ ເພິ່ນວ່າ ເວລາເພິ່ນອອກມານາ ເພິ່ນຊິໄດ້ຫົດປ່ຽນຈັ່ງຊີ້ນະພີ່ນ້ອງ ຫົດປ່ຽນກັນຫົດ ຜູ້ໃດອອກມາກໍຫົດຈັ່ງຊີ້ນະ. ບ່າວອອຍກໍເລີຍເປັ່ງໄວ້ ອັນນີ້ຖັງຊື້ໃໝ່ ກໍຊິມາຫົດຕົ້ນໄມ້ຄືເຮົາຄືເກົ່າພີ່ນ້ອງ. ນີ້ຕົ້ນມ່ວງເນາະ ທາງຫຼັງມີຕົ້ນມ່ວງສີ່ຫ້າຕົ້ນ ທັງຕົ້ນນັ້ນໜ້ອຍເນາະ. ອັນນີ້ຕົ້ນໃຫຍ່ນີ້ເຮົາປູກຕັ້ງແຕ່ 2-3 ປີທີ່ແລ້ວເນາະ ຈື່ບໍ່ພີ່ນ້ອງ? ເດີ່ນເຮົາກໍແປນເບິດແລ້ວລະນີ້ ບໍ່ມີຫຍ້າເນາະ. ວ່າຊິເອົາລົດ ເອີຍ ວ່າຊິເອົາດິນເຂົ້າພີ່ນ້ອງ ວ່າຊິເອົາດິນເຂົ້າ ສ່ຳປະມານປຸກຖຽງ ປະມານ 10 ລົດນີ້ແຫຼະ ກະວ່າປະມານ 10 ລົດເນາະ. ວ່າຊິເອົາເຂົ້າປະມານຫ້າລົດ 10 ລົດ ໃຫ້ມັນພໍດີປຸກຖຽງນະພີ່ນ້ອງ. ບັດເຮົາມີເງິນເຮົາຈັ່ງຄ່ອຍຖົມໄປເລື້ອຍໆຊີ້ນະ ເພາະວ່າຖົມເບິດນີ້ກໍບໍ່ມີເງິນນະພີ່ນ້ອງ ເວົ້າງ່າຍຊະ. ແບບວ່າມັນຫຼາຍລົດເດ້ ປະມານ 30 ລົດ 40 ລົດພຸ້ນເດ້. ຄັນເບິດນີ້ເດີ່ນເຮົາມັນກວ້າງແຮງເດ້ ເຫັນບໍ່ພີ່ນ້ອງ? ບໍ່ໄດ້ແມ່ນແຄບໆເດ້. ບ່າວອອຍກໍເລີຍເລືອກທີ່ຊິຖົມສ່ຳໄວ້ປຸກຖຽງປຸກຫຍັງຫັ້ນນະ ສ່ຳພໍແບບໄວ້ນັ່ງໄວ້ຫຍັງຊີ້ນະພີ່ນ້ອງເນາະ. ຄ່ອຍມີເງິນແລ້ວເຮົາກໍຄ່ອຍຖົມໄປທີລະໜ້ອຍ ເພາະວ່າເຮົາລ້ຽງລູກແນວນີ້ນະ ເກັບເງິນບໍ່ໄດ້ພີ່ນ້ອງ ແບບຊື້ນົມຊື້ຫຍັງແຕ່ລະເດືອນມັນກໍແບບເນາະ ເພາະວ່າເງິນເດືອນແຕ່ລະເດືອນມັນກໍໄດ້ແບບບໍ່ໄດ້ສ່ຳເກົ່າເດ້ພີ່ນ້ອງ. ໄດ້ເຮົາກໍແຮງ ຕໍ່ໄປວິດເດືອນ 12 ນີ້ໄປແຮງຊິບໍ່ຄ່ອຍໄດ້ເງິນເດ້ ເພາະວ່າໂຄສະນາມັນບໍ່ຄ່ອຍເຂົ້າ ກິນແກບກັນໄປ. ນີ້ວຽກແຕ່ລະມື້ກັນນີ້ລະພີ່ນ້ອງເອີຍ ບໍ່ໄດ້ເຂົ້າມາເຫິງແລ້ວລະ ປ່ຽນກັນອອກກັນເຂົ້າ. ເມື່ອວານບ່າວອອຍກໍເມື່ອຍແຮງ ບໍ່ໄດ້ນອນ ມື້ນີ້ໄຄແດ່ໄດ້ນອນຫຼາຍກວ່າເກົ່າຢູ່. ຕົ້ນຊຸມນັ້ນ ຕົ້ນໄມ້ຊຸມນີ້ ເບິ່ງ ຊິລອງດຶງໄປເບິ່ງເດີ ເຖິງບໍ່? ເຖິງຢູ່ເນາະ. ແຖວນີ້ມັນເປັນດິນໝາກຫີນແຮ່ພີ່ນ້ອງ ມັນກໍເລີຍແບບຢາກແຫ້ງໄວແດ່. ອັນນີ້ຕົ້ນມ່ວງປູກຫວ່າງ 2 ປີແລ້ວເນາະ 2 ປີກ່ອນ ປູກກັບສາວລອຍສາມຕົ້ນ ກັບຕົ້ນນີ້ ຕົ້ນຫຼັງນະ ຫາກະປູກເນາະ ປີນີ້. ຕົ້ນນີ້ບໍ່ຄ່ອຍຊຸ່ມປານໃດພີ່ນ້ອງ. ອັນນີ້ຕົ້ນສີດາມ່ວງພີ່ນ້ອງ ສີດາມ່ວງເນາະ ຊື້ມາແຕ່ຝັ່ງໄທ. ວ່າຊິຊື້ມາອີກຢູ່ພີ່ນ້ອງ ເຫັນໃນຄລິບຄົນດັງຝັ່ງໄທເນາະ ອັນພີ່ເອີດສົດຊື່ນນັ້ນເດ້ພີ່ນ້ອງ ລາວປູກແບບຕົ້ນໄມ້ແບບ ປູກຕົ້ນໄມ້ຜົນລະໄມ້ທີ່ແບບຫາຍາກນະ ທີ່ໄດ້ກິນໝາກຫັ້ນນະ. ບ່າວອອຍກໍເລີຍເຫັນລາວກິນໝາກສີດາມ່ວງ ໂອ້ ເປັນຕາແຊບເດ້ພີ່ນ້ອງ ສີສັນມັນເນາະ ພວກຜົນລະໄມ້ໝາກໄມ້ແປກໆ ເຫັນແລ້ວເປັນຕາກິນເລີຍພີ່ນ້ອງ ສີມັນມ່ວງເນາະ. ຊື້ມາຕົ້ນໜຶ່ງອັນນີ້ ແລ້ວລອບໜ້າຊິຊື້ມາຕື່ມເນາະ. ເຟືອງໃສ່ ເຟືອງມາໃສ່ອ້ອມຕ່າງໆມັນພີ່ນ້ອງ ແບບບໍ່ໃຫ້ຫຍ້າຂຶ້ນ ແລ້ວກະໃຫ້ມັນຊຸ່ມຕະຫຼອດ ຄື FC ວ່າຫັ້ນລະເນາະ. ເອົາກະດຸ ກ້າວແລກພີ່ນ້ອງ ປູກຕົ້ນໄມ້ຄັ້ງແລກເລີຍ ປູກຫຼາຍປານນີ້. ອັນນີ້ລິໃບມັນອອກພີ່ນ້ອງ ໃຫ້ມັນປົ່ງຍອດໃໝ່ເດ້ ບໍ່ ຊາວລອຍມັນລິສົງໄສ. ເພາະວ່າປ່ຽນກັນອອກ ບໍ່ໄດ້ອອກມານຳກັນ ດຽວນີ້ຍາກໂລກ. ຕົ້ນມັງຄຸດຈ້ານີ້ ຕົ້ນລະ 300 ນີ້ນະພີ່ນ້ອງ. ຕົ້ນມັງຄຸດມັນແພງເດ້ ວ່າຊິຊື້ມາຫຼາຍຢູ່ ແຕ່ວ່າຊື້ຫຼາຍຢ່າງແລ້ວເບິດເງິນຫຼາຍພີ່ນ້ອງ. ມັນມີແຕ່ຕົ້ນແພງໆແມ ພວກອັນນີ້ເນາະ ແພງອີ່ຫຼີ. ອັນນີ້ຕົ້ນໝາກສີດາບ້ານເຮົາພີ່ນ້ອງ ສີດາບ້ານເຮົາກໍແຊບເດ້ ພັນພື້ນບ້ານ. ຖ້າລຸ້ນຢູ່ວ່າໝາກສີດາມ່ວງກັບສີດາບ້ານນີ້ ອັນໃດຊິແຊບກວ່າກັນພີ່ນ້ອງ. ໝາກສີດານີ້ເປັນອີ່ຫຍັງທີ່ປູກງ່າຍເນາະ ແລ້ວກະໄດ້ກິນໝາກໄວຕົວະ. ນີ້ຕົ້ນທີສອງອັນນີ້. ໄກ່ສະພີ່ນ້ອງເບິ່ງນະ ໂອ້ ບໍ່ຫວິດໄກ່ ອັນນີ້ເອົາເຟືອງເອົາຫຍັງຝຸ່ນມາໃສ່ ໄກ່ມາເຊາະຕະຫຼອດເລີຍ. ໝາກອັນນັ້ນເດ້ພີ່ນ້ອງ ອັນນີ້ ໝາກຫູດບໍ ຕົ້ນໝາກອີ່ຫຍັງ ໝາກສົ້ມໂອບໍ ຫຼືໝາກຫູດນີ້ແຫຼະ. ບ່າວອອຍກໍບໍ່ໄດ້ຮູ້ຈັກຕົ້ນໄມ້ປານໃດພີ່ນ້ອງ ບາງເທື່ອຮູ້ຢູ່ ຫາກລືມເດ້ ປະສາດຄືກັນເດ້. ບາງເທື່ອກໍຫຼົງລຳໄຍກັບໝາກອີ່ຫຍັງເກາະ ເລາະ ໝາກອີ່ຫຍັງ ໝາກເງາະ ຫຼົງສອງຕົ້ນນີ້ອີກ. ໂອ້ ນີ້ຕົ້ນໝາກພີລາສະລອຍພີ່ນ້ອງ ງາມເລີຍເດ້ ແຕກຍອດແຕກໃບແຫຼະ ນີ້ ໂອ້ຍ ຕົ້ນນີ້ເນາະ ຕົ້ນນີ້ງາມແຮງພີ່ນ້ອງ ຕົ້ນນີ້ ມີສາມຕົ້ນພີ່ນ້ອງນີ້ ສາມຂຸມນີ້ເນາະ ສາມຕົ້ນ ຕົ້ນພີລາ ຕົ້ນນະ ຄິດວ່າຕາຍແລ້ວ ມັນຍັງລອດຢູ່ເດ້ພີ່ນ້ອງ ຍັງຄືນມາຢູ່ ມີສາມຕົ້ນຈ້າ. ຝັ່ງນີ້ກໍຊິເປັນຂອງແມ່ເຖົ້າອຳມາລາພີ່ນ້ອງ ແມ່ເຖົ້າຂ້ອຍເດ້ນີ້ນະ. ອັນນີ້ໝາກອີ່ຫຍັງເພິ່ນເນາະ ໝາກມີ້ບໍ ນີ້ FC ວ່າຫົດໃຫ້ອຳມາລາແດ່ເພິ່ນວ່າ ຂອງລາວມັນຊິຕາຍແລ້ວ ດຽວຫົດໃຫ້ພີ່ນ້ອງເນາະ ມື້ນະລືມ ແຕ່ວ່າລາວກໍມາຫົດຕະຫຼອດຢູ່ ບ່າວອອຍກໍບອກເພິ່ນເອົານ້ຳໃນນີ້ແຫຼະຫົດ ເພິ່ນກໍມາເປີດເອົາໄປຫົດຢູ່ພີ່ນ້ອງ ຈັ່ງບໍ່ຍາກຫິວວ່າ ດຽວຊິຫົດໃຫ້ເພິ່ນພີ່ນ້ອງ. ອັນນີ້ໝາກມີ້ເພິ່ນ ສຸດຮອດແຕ່ນີ້ແຫຼະ ຄົນຍັງນອນບໍ່ຕື່ນຢູ່ ຕ້ອງຖາມຫາເດີພີ່ນ້ອງ ແມ່ເຖົ້າອຳມາລາໄປໃສ ຊ່ວງນີ້ລາວເປັນເມື່ອຍໆ ມ້ອຍໆ ອົກຫັກຫຼືບໍ່ ຫຼືແນວໃດ ຫຼືເປັນຫຍັງບໍ່ຮູ້ພີ່ນ້ອງ ຊວນໄປຫາໝໍກໍບໍ່ໄປ ເມື່ອຍໆ ເພິ່ນວ່າ. ອອກດອກແລ້ວ ກົກມ່ວງລາວເນາະ ອອກດອກໄວອີ່ຫຼີພີ່ນ້ອງ ຂອງລາວມີແຕ່ຕົ້ນງາມໆເດ້ ນີ້ ອອກດອກພຸ້ນລະ ພຸ້ນ ຂອງເພິ່ນລຽງໄປນີ້ແຫຼະພີ່ນ້ອງ ນີ້ ປະມານ 10 ກວ່າຕົ້ນນີ້ແຫຼະຂອງລາວ ດຽວຊິຫົດໃຫ້ເພິ່ນພີ່ນ້ອງ. ຕອນນີ້ເຈົ້າຂອງຕົ້ນໄມ້ຍັງບໍ່ຕື່ນຢູ່. ອັນນີ້ຄືກໍໜໍ່ໄມ້ເຮົາພີ່ນ້ອງ ມີປະມານ 10 ຕົ້ນນີ້ແຫຼະໃນສວນ ພໍແລ້ວ ປູກຫຼາຍແລ້ວ ພໍດີແລ້ວພີ່ນ້ອງ ຊ່ຳນີ້ ຖ້າມັນຂຶ້ນກໍຊ່ຳຊິກິນແລ້ວເນາະ. ກຳລັງງາມເລີຍໜໍ່ໄມ້ເຮົາພີ່ນ້ອງ ເອົາຝຸ່ນມາໃສ່ ຝຸ່ນຂີ້ໝູໃສ່ ງາມຂະໜາດເລີຍ ເຫັນບໍ່ ມັກຝຸ່ນຂີ້ໝູເນາະ. ນ້ຳເຮົາກໍແຫ້ງຄັກຢູ່ພີ່ນ້ອງ ໄຄກວ່າໄດ້ອັນບ້ານຢູ່. ໄດ້ຈຸ່ມ. ໂອ້ ແມ່ເຖົ້າແຫຼຈັກເຮັດຫຍັງພີ່ນ້ອງ ສຽງແງ່ນໆຢູ່. 10 ຕົ້ນພີ່ນ້ອງເດ້ ລຽງຍາວໄປນີ້ ລຽງຍາວມານີ້ເລີຍເນາະ ທາງຫຼັງສວນ ຫຼັງເດີ່ນ ຫຼັງດິນ. ອັນນີ້ຄືຕົ້ນໝາກຂີ້ຫູດສາວລອຍພີ່ນ້ອງ ຕົ້ນໝາກນາວບັດຊອດເປັນໝາກຂີ້ຫູດເນາະ ງ່າໜຶ່ງເປັນໝາກນາວ ງ່າໜຶ່ງເປັນໝາກຂີ້ຫູດແມ່. ສະຫຼຸບແລ້ວຈັກມັນຊິອອກເປັນໝາກອີ່ຫຍັງເດີພີ່ນ້ອງ ຖ້າລຸ້ນ. ແບບນີ້ກໍມີເນາະ ອາ ກໍເຄີຍເຫັນນະ. ອັນນີ້ກໍໝາກມັງຄຸດພີ່ນ້ອງ ໝາກມັງຄຸດຕົ້ນທີສອງເດ້ນີ້ ຊື້ມາສອງຕົ້ນ. ອັນນີ້ປູກກ່ອນພີ່ນ້ອງ ປູກນຳຫຼັງເນາະ ປູກຕົ້ນທາງຫຼັງເນາະ ບໍ່ໃຫ້ຫົດຜ່ານມາ. ອັນນີ້ລິໃບມັນອອກພີ່ນ້ອງ ແລ້ວມັນເກີດໃໝ່ເດ້ນີ້. ຕະກີ້ໃບມັນໃຫຍ່ຍາວກວ່ານີ້ເນາະ ລິອອກນີ້ນີ້. ຕົ້ນນີ້ກະລິໃບຄືກັນພີ່ນ້ອງ. ຈັກໝາກອີ່ຫຍັງແຫຼະ ລືມແຫຼະ ຜູ້ປູກເອງແທ້ໆເດ້ນີ້ຍັງລືມ. ຜູ້ໃດຮູ້ກໍຄອມເມັນພີ່ນ້ອງ ໝາກອີ່ຫຍັງ ຕອນນີ້ຄິດບໍ່ອອກ. ໄປລິໃບມັນອອກເບິດແຫຼະ ມັນປົ່ງໃໝ່ເດ້ນີ້. ມາມື້ອັນໃສ່ຝຸ່ນຂີ້ໝູກັບສາວລອຍແລ້ວພີ່ນ້ອງ ລິໃບອອກເບິດແລ້ວໃສ່ອັນ ລິໃບໃໝ່ແລ້ວມັນປົ່ງໃໝ່ແລ້ວງາມເນາະ. ອັນນີ້ຈື່ຢູ່ພີ່ນ້ອງ ຕົ້ນຊົມພູ ຕົ້ນຊົມພູມີຕົ້ນດຽວນີ້ແຫຼະໃນສວນ. ແລ້ວກໍອີກສອງຕົ້ນນະ ຄືລຳໄຍກັບໝາກເງາະ ນີ້ ລຳໄຍກັບໝາກເງາະພີ່ນ້ອງ. ກົກມ່ວງບ່າວອອຍກໍເລີ່ມອອກດອກແລ້ວເດ້ພີ່ນ້ອງ. ຖ້າເບິ່ງວ່າຊິເປັນຈັກໝາກນີ້ ກຳລັງເລີ່ມອອກດອກເນາະ ສອງຕົ້ນ. ຫົດແລ້ວລຽບຮ້ອຍພີ່ນ້ອງ ເສັດລຽບຮ້ອຍເນາະ ຕົ້ນໄມ້ຂອງເຮົາ. ຕາມນີ້ແຫຼະພີ່ນ້ອງ ລຽງໄປນີ້ເລີຍເນາະ. ມື້ໜ້າພຸ້ນແຫຼະ ບ່າຍມື້ໜຶ່ງພີ່ນ້ອງ ຈຶ່ງຊິມາຫົດໃໝ່ເນາະ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ໄປແລ້ວ ສະບາຍດີ ຝາກເບິ່ງຄລິບໃຫ້ແດ່ເດີເນາະ. ຕອນນີ້ກໍຢູ່ກັບໝູ່ ບໍ່ຄ່ອຍມີເວລາໄປໃສດອກພີ່ນ້ອງ.